ມີຫຼາຍໆຄົນທີ່ໃຫ້ຄວາມສົນໃຈກ່ຽວກັບການເທຣດ Binary Option ນີ້. ສຳລັບໃນຄລິບນີ້ແລ້ວ ຄິມຈະມາສອນທຸກຄົນນັ້ນເທຣດຂັ້ນພື້ນຖານ ເທຣດຕາມບົດຮຽນເນາະ. ຢູ່ໃນໄພ້ບົດຮຽນນີ້ມີຫຼາຍແຮງ, ຄົນໃດທີ່ຢາກສຶກສາໃນຄລິບນີ້ນີ້ບໍ່ຄວນພາດ. ດຽວຄິມຈະມາສອນທຸກຄົນນັ້ນເທຣດແບບລະອຽດ, ເທຣດຕາມບົດຮຽນເນາະ, ແບບສົດໆນຳກັນເລີຍ. ດຽວມາເບິ່ງນຳກັນ. ທີ່ເທຣດມາໃໝ່ໆ ແລ້ວຍັງບໍ່ຮູ້ວິເຄາະວ່າເຮົາຈະອອກອໍເດີແບບໃດ. ສຳລັບໃນຄລິບນີ້ແລ້ວ ຂ້າພະເຈົ້າຈະມາສອນທຸກຄົນນັ້ນເທຣດແບບງ່າຍໆນຳກັນ, ເທຣດຕາມບົດຮຽນ ລາຄາຊື້ລາຄາຂາຍເດີທຸກຄົນເດີ. ມາ ດຽວມາເລີ່ມທີ່ໄມ້ນີ້ເລີຍ. ໃນໂຊນນີ້ມີການປະຕິເສດລາຄາຂຶ້ນ, ເຮົາຊື້ຂຶ້ນເລີຍ. ຈາກບົດຮຽນຂອງເຮົາ ຄັນວ່າມັນມີການປະຕິເສດລາຄາຂຶ້ນລັກສະນະປະມານນີ້ ເໝາະສົມແກ່ການຊື້ຫຼາຍກວ່າທີ່ເຮົາຈະຂາຍ. ເພາະວ່າປັດຈຸບັນນີ້ກໍຄືແບບ ມັນມີການດັນລາຄາເຂົ້າມາ ກໍສະແດງວ່າຕະຫຼາດມັນກໍມີໂອກາດທີ່ຈະກັບຕົວ. ດຽວມາເບິ່ງບົດຮຽນຂອງເຮົາເລີຍເນາະ, ລາຄາຊື້ເຂົ້າມາ 50% ໃນໂຊນນີ້ ຄືທຽນໂຕນີ້ເຫັນບໍ່? ເປັນທຽນໂດຈິເນາະໃນໂຊນນີ້. ດຽວມາເບິ່ງນຳກັນ ຄັນວ່າມີການປະຕິເສດລາຄາຂຶ້ນລັກສະນະປະມານນີ້ນະ ເໝາະສົມແກ່ການຊື້, ຈະມີໂອກາດແບບວ່າຈະວິນຫຼາຍກວ່າເດີທຸກຄົນເດີ. ໂອເຄ ເຫັນບໍ່? ຄືແບບງ່າຍໆເລີຍ ວິທີການວິເຄາະ ປຽບສະເໝືອນວ່າເຮົາເທຣດຕາມສີແທ່ງທຽນຂອງທຽນລໍຖ້າ, ແຕ່ວ່າເວລາທີ່ເຮົາເທຣດຕາມລາຄາຊື້ລາຄາຂາຍ ເຮົາຈະສັງເກດເບິ່ງຈາກການປະຕິເສດລາຄາຂອງມັນເປັນຫຼັກເດີທຸກຄົນເດີ. ຄັນວ່າເຮົາສັງເກດເບິ່ງຈາກການປະຕິເສດລາຄາຂອງມັນບໍ່ເປັນ ເຮົາກໍຈະບໍ່ໄດ້ກຳໄລເນາະ. ດຽວມາເບິ່ງໃນໂຊນນີ້ ຄັນວ່າຍັງມີການດັນລາຄາຂຶ້ນໄປຕໍ່ ເຮົາກໍຊື້ຂຶ້ນຕໍ່ເດີທຸກຄົນເດີ. ໂອເຄ ໄມ້ນີ້ນີ້ເຮົາຈະຊື້ຂຶ້ນຕໍ່ເນາະ ເພາະວ່າລາຄາຊື້ມັນຍັງເຂົ້າມາຫຼາຍຢູ່ໃນໂຊນນີ້ ເຫັນບໍ່? ຈາກບົດຮຽນຂອງເຮົາກໍຄືເໝາະສົມແກ່ການຊື້ ເຫັນບໍ່? ລາຄາຊື້ເຂົ້າມາສູງສຸດເລີຍໃນໂຊນນີ້. ດຽວມາເບິ່ງນຳກັນສຳລັບໄມ້ນີ້ເນາະ. ແຕ່ວ່າມັນກໍບໍ່ໄດ້ວິນທຸກໄມ້ເລີຍໃນການເທຣດ Binary Option. ສິ່ງສຳຄັນກະເວລາທີ່ທຸກຄົນເທຣດນະ ເນັ້ນໜັກກ່ຽວກັບການວາງແຜນການບໍລິຫານທຶນນີ້ເປັນຫຼັກ. ສົມມຸດວ່າທຸກຄົນມີງົບຢູ່ 100 ຫຼຽນ ຫຍັງລັກສະນະປະມານນີ້ ບໍລິຫານທຶນໃຫ້ມັນໄດ້ຢູ່ປະມານ 4 ຫາ 5 ອໍເດີຊະເນາະ ເປັນຂັ້ນຕ່ຳ. ໂອເຄ ວິນ ເຫັນບໍ່? ງ່າຍໆ ວິທີການວິເຄາະເນາະ ກໍຄືຈະບໍ່ໄດ້ວິເຄາະຍາກ. ຄັນວ່າເຮົາເຂົ້າຖືກໂຊນ ເຮົາກໍຈະໄດ້ກຳໄລ, ຄັນວ່າເຮົາເຂົ້າບໍ່ຖືກໂຊນ ເຮົາກໍຈະຂາດທຶນ. ໃນໂຊນນີ້ນີ້ ຄິມໃຊ້ລາຄາຊື້ລາຄາຂາຍເປັນຫຼັກເລີຍ ເຫັນບໍ່? ສ່ວນໃຫຍ່ແລ້ວມັນກໍຈະບໍ່ໄດ້ພາດ, ພາດສູງສຸດກໍຈະປະມານ 2 ອໍເດີເນາະ ແລ້ວກໍກັບມາວິນເນາະ. ສຳລັບໃນຮອບນີ້ກໍຈະມີປະມານນີ້. ດຽວຄິມຈະມາອະທິບາຍກ່ຽວກັບບົດຮຽນບັດນີ້ນະ, ມາທຳຄວາມເຂົ້າໃຈກ່ຽວກັບບົດຮຽນແທ່ງທຽນ ກໍຄືຄິມຈະອະທິບາຍແບບສັ້ນໆ ແຕ່ວ່າໃຫ້ທຸກຄົນນັ້ນເຂົ້າໃຈນຳກັນເລີຍ. ກໍຄືເຮົາຈະຍົກມາເປັນສອງຕົວຢ່າງ ກໍຄືເປັນຕົວຢ່າງຫຼັກໃນມື້ນີ້. ຕົວທີໜຶ່ງນີ້ເຮົາບໍ່ຕ້ອງໄປສັງເກດມັນ ກໍຄືເປັນລາຄາຊື້ສູງສຸດ ຫຼືວ່າລາຄາຊື້ເຂົ້າມາເຕັມແບບ 100% ສຳລັບຕົວນີ້ເດີທຸກຄົນເດີ. ບັດນີ້ເຮົາຈະເອົາສອງແທ່ງທຽນ ຕົວທີສອງ ແລ້ວກະຕົວທີສີ່ນີ້ ມາໃຫ້ທຸກຄົນນັ້ນໄດ້ເຂົ້າໃຈນຳກັນວ່າ ຖ້າຫາກວ່າມັນເປັນໄສ້ທຽນຢູ່ທາງລຸ່ມລັກສະນະປະມານນີ້ ກໍຄືອະດີດເຄີຍມີການດັນລາຄາເຂົ້າມາຫຼາຍເນາະ, ດັນລາຄາເຂົ້າມາ ແລ້ວກະມີການປະຕິເສດລາຄາຂຶ້ນໄປ ຫຼືວ່າວູບຂຶ້ນໄປບາດດຽວເລີຍ. ລັກສະນະປະມານນີ້ກໍຄືແບບລາຄາຊື້ລາຄາຂາຍມັນຜັກດັນກັນ, ແຕ່ວ່າໃນໂຊນນີ້ລາຄາຊື້ມັນເຂົ້າມາຫຼາຍກວ່າລາຄາຂາຍ. ຄັນວ່າມັນເປັນທຽນລັກສະນະໂຕນີ້ ກໍຄືມັນຈະເໝາະສົມແກ່ການທີ່ເຮົາຈະຊື້ຂຶ້ນຫຼາຍກວ່າທີ່ເຮົາຈະຂາຍເນາະ. ສັງເກດເບິ່ງຈາກອະດີດຂອງມັນກໍໄດ້ ເຫັນບໍ່? ຄັນວ່າເປັນທຽນເນາະ, ທຽນແດງລັກສະນະປະມານນີ້ນະ ແລ້ວກໍປະຕິເສດລາຄາຂຶ້ນໄປຈົນກໍ່ເປັນທຽນລາຄາຊື້ ສະແດງວ່າລາຄາຊື້ມັນເຂົ້າມາເຕັມເນາະ ແບບ 100% ຄືເໝາະສົມແກ່ການຊື້ຂຶ້ນ ຈະມີໂອກາດຊະນະຫຼາຍກວ່າທີ່ເຮົາຈະຂາຍເນາະ. ແລ້ວໃນທຽນໂຕນີ້ກໍຄືທຽນໂຕທີສອງນີ້ ມັນມີການປະຕິເສດລາຄາລົງມາລັກສະນະປະມານນີ້. ອະດີດຂອງມັນກໍເຄີຍເປັນແບບວ່າ ທຽນລາຄາສູງສຸດກໍຄືທຽນໂຕນີ້ເນາະ, ລາຄາຊື້ເຂົ້າມາເຕັມແບບ 100% ແຕ່ວ່າມັນມີການຜັກດັນລາຄາກັນໃນໂຊນນີ້ ກໍຄືແບບ ຄັນວ່າມັນເປັນທຽນລັກສະນະປະມານນີ້ ກໍຄືເໝາະສົມແກ່ການຂາຍ, ຈະບໍ່ໄດ້ເໝາະສົມແກ່ການຊື້ລະໃນປັດຈຸບັນ ເພາະວ່າລາຄາຂາຍມັນເຂົ້າມາຫຼາຍກວ່າລາຄາຊື້ ຄັນວ່າເປັນທຽນລັກສະນະປະມານນີ້. ສິ່ງສຳຄັນໃນການເທຣດຕາມລາຄາຊື້ລາຄາຂາຍນີ້ ເຮົາສັງເກດເບິ່ງໄສ້ທຽນມັນເປັນຫຼັກເດີທຸກຄົນເດີ. ຈາກປະສົບການທີ່ຄິມເທຣດມາກໍຖືວ່າໂອເຄເນາະ, ມື້ນີ້ກໍບໍ່ໄດ້ພາດຫຼາຍ ວິນ. ແລ້ວບັດນີ້ເຮົາຈະມາທຳຄວາມເຂົ້າໃຈກ່ຽວກັບລາຄາຂາຍບັດນີ້ນະ. ລາຄາຂາຍກະຄືກ່ອນໜ້ານີ້ ຄັນວ່າດັນລາຄາປິດເຕັມແບບນີ້ ກະສະແດງວ່າລາຄາຂາຍມັນເຂົ້າມາເຕັມແບບ 100%. ເວລາທີ່ເຮົາສັງເກດເບິ່ງລາຄາຂາຍ ມັນເຂົ້າມາເຕັມແບບ 100% ເຮົາກະສັງເກດເບິ່ງແບບລັກສະນະແບບງ່າຍໆ ກະຄືກັບທຽນຂອງລາຄາຊື້. ສັງເກດເບິ່ງ ອະດີດຂອງມັນກະເຄີຍກໍ່ໂຕເປັນແບບວ່າ ເປັນທຽນຂຽວ ຫຼືວ່າເປັນລາຄາຊື້ ແລ້ວມັນມີການປະຕິເສດລາຄາລົງມາເນາະ. ສະແດງວ່າຄັນວ່າເປັນທຽນລັກສະນະຂອງສອງແທ່ງທຽນໂຕນີ້ນະ ກໍຄືລາຄາຂາຍມັນເຂົ້າມາຫຼາຍກວ່າລາຄາຊື້. ຄັນວ່າມັນເປັນລັກສະນະແບບປະມານນີ້ນະ ມັນຈະເໝາະສົມກ່ຽວກັບການຂາຍຫຼາຍກວ່າທີ່ເຮົາຈະຊື້ຂຶ້ນເດີ. ກໍຄືການປະຕິເສດລາຄາກໍຄືເກົ່າເນາະ, ຄັນວ່າມັນເປັນລາຄາຂາຍປິດເຕັມແບບ 100% ປະຕິເສດລາຄາຂຶ້ນແບບນີ້ ມັນກໍເໝາະສົມແກ່ການທີ່ເຮົາຈະຊື້ຂຶ້ນຫຼາຍກວ່າທີ່ເຮົາຈະຂາຍ ກໍຄືກັນເລີຍ, ມັນຈະບໍ່ໄດ້ມີຄວາມແຕກຕ່າງຫຍັງກັນ, ແຕກຕ່າງແຕ່ສີແທ່ງທຽນເນາະ ໃນການສັງເກດເບິ່ງລາຄາຊື້ລາຄາຂາຍ. ກໍຄືທຸກຄົນໄດ້ເບິ່ງນຳກັນ ກໍຄືຄິມໄດ້ເທຣດໄປກ່ອນໜ້ານີ້ ຄິມກໍເທຣດຕາມລາຄາຊື້ລາຄາຂາຍ ໃຫ້ທຸກຄົນໄດ້ເຂົ້າໃຈນຳກັນເນາະ. ແຕ່ວ່າເວລາທີ່ທຸກຄົນເທຣດກໍສັງເກດເບິ່ງເທຣນ ເຫັນບໍ່? ຄັນວ່າມັນມີການປະຕິເສດລາຄາລົງມາລັກສະນະປະມານນີ້ນະ ຄືໃຫ້ເຮົານັ້ນທຳການຂາຍ ຈະມີໂອກາດວິນຫຼາຍ ເພາະວ່າລາຄາຂາຍມັນເຂົ້າມາຫຼາຍແມ່ນບໍ່? ຕາມບົດຮຽນຂອງເຮົາເນາະ ເຫັນບໍ່? ໃນໂຊນນີ້ມີການປະຕິເສດລາຄາແບບນີ້ ກໍຄືເຮົາຂາຍເນາະ ເພາະວ່າອະດີດຂອງມັນກໍຄືເຄີຍເປັນທຽນຂອງລາຄາຊື້ເນາະ ແລ້ວກະມັນມີການດັນລາຄາລົງມາຫຼາຍກວ່າລາຄາຊື້ ເໝາະສົມແກ່ການຂາຍຫຼາຍກວ່າ ເຫັນບໍ່? ປິດເປັນລາຄາຂາຍ. ແຕ່ມັນກໍບໍ່ໄດ້ວິນທຸກໄມ້ຢູ່ແລ້ວໃນການເທຣດ. ສິ່ງສຳຄັນກໍຄືຢາກໃຫ້ທຸກຄົນນັ້ນເນັ້ນໜັກກ່ຽວກັບການບໍລິຫານທຶນເນາະ. ຄົນໃດທີ່ບໍລິຫານທຶນເປັນນີ້ຈະເຫັນກຳໄລເວລາທີ່ທຸກຄົນເຂົ້າມາລົງທຶນກັບການເທຣດເນາະ binary option ແບບຕອນແລກໆນະ ກະບໍ່ຄ່ອຍແນະນຳໃຫ້ທຸກຄົນນັ້ນລົງເງິນຈິງເລີຍ, ໃຫ້ທຸກຄົນນັ້ນເທຣດບັນຊີທົດລອງໄປກ່ອນ ເພາະວ່າບັນຊີທົດລອງກັບບັນຊີຈິງນີ້ກະບໍ່ໄດ້ມີຄວາມແຕກຕ່າງຫຍັງກັນເລີຍເນາະ. ເອົາ ສຳລັບໃນຮອບນີ້ກະຈະມີປະມານນີ້ ກະລອງປັບໃຊ້ເບິ່ງ. ປຽບສະເໝືອນວ່າເຮົາແບບເທຣດຕາມລາຄາຊື້ລາຄາຂາຍ ກໍຄືແບບເຮົາເທຣດຕາມສີຂອງແທ່ງທຽນ ເຫັນບໍ່? ໃນໂຊນນີ້ມີການປະຕິເສດລາຄາຂຶ້ນ ມັນກໍຂຶ້ນໄປເປັນທຽນຂຽວ ເຫັນບໍ່? ມັນກະແບບ ມັນກະໄດ້ຢູ່ບົດຮຽນນີ້ ແຕ່ວ່າມັນກະບໍ່ໄດ້ວິນທຸກອໍເດີ. ແຕ່ວ່າຢາກໃຊ້ໃຫ້ມັນໄດ້ຜົນອີ່ຫຼີນະ ທຸກຄົນໃຊ້ໂຕທີ່ແບບວ່າມັນເປັນເທຣນເນາະ ເປັນເທຣນຂາຂຶ້ນ ເປັນເທຣນຂາລົງນີ້ ເໝາະສົມຫຼາຍກັບການໃຊ້ເທັກນິກລາຄາຊື້ລາຄາຂາຍເດີ. ເອົາ ສຳລັບໃນຮອບນີ້ລະແມ່ນຄິມຈະໄດ້ຂໍຕົວລາໄປກ່ອນເດີທຸກຄົນເດີ ກໍລອງສຶກສາເບິ່ງເດີ.